າຍດີພໍ່ແມ່ພີ່ນ້ອງ ນີ້ເວນີ້ແສງດາວເນາະ ມື້ເຊົ້ານີ້ອອກໄປເຮັດວຽກ ໄປແລ່ນລົດປະມານ 10 ໂມງເຊົ້າເນາະ ຈົນຮອດ 6 ໂມງແລງກະ ໂອ້ ບໍ່ໄດ້ຫຼາຍ ໄດ້ມີແຕ່ສາມສີ່ຄົນລູກຄ້າເນາະ ແລ້ວກະເລີຍກັບມານອນຢູ່ບ້ານ ຈາກ 6 ໂມງຈົນຮອດກະ 9 ໂມງ ແລ້ວກະຕອນນີ້ອອກມາແລ່ນລົດອີກ ແຕ່ວ່າມື້ນີ້ຄືຊິແລ່ນໄປຮອດ 2 ໂມງ 3 ໂມງເຊົ້າແຫຼະ ຖ້າວ່າທົນໄດ້ເນາະ ເພາະວ່າຖ້າວ່າເຮົາແລ່ນລົດຕອນກາງຄືນ ເພາະວ່າລົດຄົນອື່ນທີ່ວ່າແລ່ນ Uber Lyft ນີ້ ເຂົາເຈົ້າກໍຊິໄປນອນເນາະ ເພາະສະນັ້ນກໍໝາຍເຖິງເຮົາກໍມີລູກຄ້າຫຼາຍກ່ອນ anyway ແລ້ວກະຈັ່ງໃດກໍມາຮູ້ຈັກກັນເນາະວ່າ ອະທິບາຍວ່າແສງດາວເປັນຄົນແບບໃດ ເຮັດວຽກແບບໃດ ຫຼືວ່າແລ່ນທຸລະກິດແບບໃດເນາະເຈົ້າ. ມາຟັງກັນຕໍ່ເນາະ. ສະບາຍດີ ແສງດາວ ສົມສີ ແສງດາວມັກເປັນຄົນມັກທົດລອງ ແລ້ວກະມັກຝຶກຫັດ ອັນໃດທີ່ວ່າແມ່ນຫຍັງເຮັດຍາກ ແສງດາວເປັນຄົນຢາກວ່າ ຢາກແຂ່ງເນາະ ໂດຍສະເພາະຕອນໄປບວດໃຫ້ພໍ່ນະ ເວົ້າຊື່ໆ ຕອນທຳອິດກໍບໍ່ຢາກບວດເນາະ ແມ່ກໍວ່າ ໂອ້ ມີລູກຊາຍຄົນດຽວກໍໄປບວດຊະ ໃຫ້ພໍ່ໃຫ້ແມ່ ຄັນບໍ່ບວດເພິ່ນກໍຕາມສາສະໜາເຮົາເນາະ ເພິ່ນຄິດວ່າຖ້າລູກຊາຍບໍ່ໄປໃສ່ຜ້າເຫຼືອງຈູງພໍ່ແມ່ຂຶ້ນໄປສະຫວັນນະ ສຳລັບຜູ້ເສຍໄປແລ້ວເນາະ ຄືພໍ່ແມ່ຕູ້ເນາະ ເພິ່ນຊິໄປຍາກ ເພິ່ນຊິຜ່ານສະຫວັນໄປຍາກ ລັກສະນັ້ນກໍວ່າ ໂອ້ ຄິດຍາກນະ ບໍ່ຢາກແຖຫົວ ແລ້ວກະຄັນເຮົາໄປບວດ ວຽກເຮົາກະຂາດເຂີນນະ ເຮົາກໍບໍ່ໄດ້ເງິນໄດ້ທອງ ກໍເລີຍບອກເພິ່ນວ່າ ອໍ ເຮັດມື້ດຽວຊະ. ບັດນີ້ທຳອິດຕັ້ງໃຈວ່າຊິໄປບວດມື້ດຽວ ບັດນີ້ໄປບວດບໍ່ແມ່ນມັກເດ້ ແຕ່ວ່າມັກທົດລອງຕົວເອງວ່າຊິທົນໄດ້ຫຼາຍປານໃດ. ກໍເລີຍມື້ໜຶ່ງເປັນ 3 ມື້ 3 ມື້ເປັນ 3 ທິດ 3 ມື້ເກືອບເປັນ 3 ເດືອນ. ຄັນຕະກີ້ແຟນບໍ່ຄຸມອອກນະ ຢ້ານແມ່ນປີປາຍຢູ່ ເພາະວ່າຢາກທົດລອງ ວ່າຢາກໄປຖອດຜ້າເຫຼືອງຢູ່ເມືອງລາວໃນທຳອິດ. ເອົາໄປມາ ພໍດີຄອບຄົວເຂົາເຈົ້າຕ້ອງການຫຼາຍ ກໍເລີຍໄດ້ສິດ ຫຼຸດເກືອບ 3 ເດືອນນະ November 18 6 February ເທົ່າໃດ ກ່ອນ I think ກ່ອນ Valentine ໜ້ອຍໜຶ່ງບໍ November 18 December 18 January 18 ໂອ້ ຄັນແມ່ນ February 18 ນີ້ 3 ເດືອນພໍດີ. Anyway ແລະ ອີກຢ່າງໜຶ່ງ ແສງດາວເປັນວ່າ ຕະກີ້ເປັນໄຂ້ເປັນຫວັດຫັ້ນນະ ເປັນຄົນບໍ່ມັກກິນຢາເດ້ ຍາມເປັນຫວັດຂີ້ມູກໄຫຼນະ ແບບວ່າຊິສູ້ເລີຍ ເປັນວ່າສູ້ເປັນ ບາງເທື່ອກໍມື້ປາຍກໍເຊົາ ບາງເທື່ອກໍ 3 ມື້ 4 ມື້ເກືອບທິດເນາະ ຈັ່ງເຊົາ ບັດນັ້ນມັນກໍເຊົາເອງເນາະ ເພາະວ່າແສງດາວເປັນຄົນທີ່ວ່າມັກຮ່ຳຮຽນ ສ່ວນຫຼາຍກໍຮ່ຳຮຽນເອົາເອງເນາະ ເຮົາບໍ່ຮູ້ຫຍັງ ເຮົາກໍໄປອ່ານເອົາແບບນີ້ລະ ຄືຄ້າຍໆເວົ້າເລື່ອງເຊື້ອໂລກໂຄໂຣນານະ ເຮົາໄປອ່ານຫຼາຍນະ ເຮົາກໍບໍ່ຢາກວ່າເຮົາສະຫຼາດ ຫຼືວ່າຮູ້ຫຼາຍກວ່າໝໍເນາະ ແຕ່ເຖິງຂັ້ນວ່າແສງດາວຮູ້ວ່າເຊື້ອໂລກໂຄໂຣນາໄວຣັສນີ້ແມ່ນຫຍັງ ເຂົາເຈົ້າເອົາເຮົາແບບໃດ attack ເຮົາແບບໃດ ເຂົາເຈົ້າເກີດແບບໃດ ເຂົາເຈົ້າແຜ່ຜາຍໄດ້ຈັ່ງໃດ ແລ້ວກະເປັນຄົນທີ່ວ່າເປັນໄຂ້ເປັນຫຍັງບໍ່ກິນຢາ ພໍ່ແມ່ພີ່ນ້ອງ ບໍ່ກິນຢາ ເຈັບຫົວ ແສງດາວເປັນຄົນທີ່ມັກທົດລອງ ເລື່ອງຫົວສິງໄຄນີ້ ຮຽນມາແຕ່ນ້ອຍ ພໍ່ແມ່ບໍ່ມີໃຜບອກ ເພາະຕອນນັ້ນມັກຖື ຕອນເຮົາໄປໄຮ່ໄປນານະ ເຮົາໄປເອົາປາແມ່ນບໍ່ ຈັບປານຳໄຮ່ນຳນາ ແລ້ວເອົາມາບ້ານເນາະ ແລ້ວກໍມາໃຫ້ເອື້ອຍ ຫຼືວ່າໃຫ້ແມ່ເຮັດນັ້ນເຮັດນີ້ກິນລະ. ມື້ນີ້ໄປຫຼາຍເທື່ອ ຮູ້ສຶກວ່າ ໂອ້ ບາງເທື່ອໄດ້ປາ 10 ໂຕ 10 ກວ່າໂຕ ກະເຮົາຖືບ້ານ ກັບມາບ້ານເນາະ ບາງເທື່ອກະ 10 ກວ່າ 20 ກວ່ານາທີລະ ປາມັນລະຕາຍ ເພາະວ່າອັນນ່າ ມັນບໍ່ມີອອກຊີເຈນເນາະ ມັນກະປີ້ນທ້ອງມັນລະ ລອຍ upside down ເນາະ ລອຍແບບວ່າປີ້ນກັບ ເພາະວ່າມັນຊິຕາຍແລ້ວເນາະ. ບາງໂຕກະວ່າ ແບບວ່າປີ້ນເລີຍ ແບບວ່າທ້ອງຢູ່ເທິງຟ້າ ໂຕຢູ່ຫຍັງນະ ຫັນໃຈງາບໆໆ ແບບວ່າຮູ້ສຶກວ່າປາຊິຕາຍລະ ແລ້ວນ້ຳກະຂາວໆ ເປັນສະເລດເນາະ ເພາະວ່າປາມັນ ຖ້າວ່ານ້ຳຮ້ອນນະ ອັນນ່າ ນ້ຳອັນນ່າ ຢາງ ເພິ່ນຊິອອກມານະ. ທີ່ນີ້ແສງດາວຫຼາຍເທື່ອນະ ໄປເອົາຫົວຊິງໄຄນະມາສັກໆ ສອງສາມຫົວ ແລ້ວກໍໃສ່ລົງໄປ ແລ້ວຮູ້ບໍ່ ປາມັນກໍຄືນມາ ມັນບໍ່ຕາຍ ມັນກໍຍັງແລ່ນດື້ຕໍ່ອີກ. ແລ້ວໂຕບາງໂຕນະ ເຈົ້າຮູ້ບໍ່ ທີ່ວ່າເຂົາເຈົ້າຕາຍແລ້ວ ເຂົາເຈົ້າ swim upside down ເລີຍນະ ແບບວ່າລອຍທາງປີ້ນນະ ເຂົາເຈົ້າລະຄືນມາເປັນໂຕເປັນໂຕ ໄປຕໍ່ໄດ້. ນັ້ນລະຮູ້ຈັ່ງວ່າເປັນຫຍັງຫົວຊິງໄຄດີ. ຫົວຊິງໄຄນີ້ດີທຸກຢ່າງ ພໍ່ແມ່ພີ່ນ້ອງ ເປັນການລະບາຍອອກຊີເຈນ ຫຼືວ່າລົມໃຫ້ຄົນ. ແລະ ມາຮຽນຢູ່ ຕະກີ້ກໍບໍ່ຮູ້ ແຕ່ວ່າມາຮຽນຢູ່ແຄນາດານີ້ ຫົວຊິງໄຄນີ້ເປັນສິ່ງທີ່ວ່າຂ້າເຫັດ ເຫັດແມ່ນຫຍັງກໍຢ່າຢູ່ໃນໂຕນະ ເພິ່ນຊິຂ້າໝົດ ໂດຍສະເພາະເຊື້ອໂລກແມ່ນຫຍັງ ເຂົາເຈົ້າມັກເປັນເຫັດນະ ທີ່ວ່າເກາະຢູ່ລຳໄສ້ນະ ແລະ ຫົວຊິງໄຄນີ້ຊິໄປຂ້າ ລະບາຍ ແລະ ເອົາອອກຊີເຈນໃຫ້ເຮົາອີກຕ່າງຫາກ. ນັ້ນກໍຄືວ່າເປັນຫຍັງຫົວຊິງໄຄດີກວ່າຫຼາຍຢ່າງເນາະ. ຖ້າວ່າຫົວຊິງໄຄເອົາປາທີ່ວ່າຊິຕາຍນະ ປີ້ນທ້ອງນະ ກັບຄືນມາໄດ້ ແລະ ຄິດເບິ່ງ ຖ້າວ່າໃຫ້ຄົນຫຼາຍໆນະ ເປັນຫຍັງເຮົາຊິບໍ່ຟື້ນ ຊິເປັນຫຍັງກະຢ່າ. ແລະ ເຄີຍຟັງໝໍຈີນ ເພາະວ່າອີກຢ່າງໜຶ່ງ ແສງດາວນະ ເຄີຍປົວພໍ່ທີ່ວ່າໂຮງໝໍ Scarborough General ນະ ທີ່ວ່າເຂົາເຈົ້າບອກພໍ່ແສງດາວວ່າ ຕອນນັ້ນເພິ່ນເປັນ pancreatic ມະເຮັງເນາະ ວ່າພໍ່ເຈົ້າຊິມີແຕ່ເດືອນສອງເດືອນປາຍນີ້ລະ. ອັນນັ້ນກໍໝາຍເຖິງຕອນເພິ່ນໄປກວດພໍ້ pancreas ນະ ແມ່ນເດືອນເມ ວັນທີ 5 ທີ 6 ເນາະ ແລະ ໝາຍເຖິງວ່າວັນທີ 28 ເດືອນຈຸລານີ້ເພິ່ນຊິຕາຍລະ. ແສງດາວກໍຢາກເອົາເພິ່ນອອກມາປົວແຫຼະເນາະ ແຕ່ວ່າບັງເອີນປົວຢູ່ຫັ້ນບໍ່ໄດ້ ຄັນວ່າປົວສະໝຸນໄພນະ. ທີນີ້ບັງເອີນເຮົາກໍລອງພຸ້ນນະ ລອງຈົນໄປຮອດເກືອບຕີນເດືອນຈຸລາລະ. ບັດນີ້ທຸກຄົນກໍຍອມນະວ່າມີແຕ່ຖ້າເພິ່ນຕາຍລະ. Anyway ວ່າລູກຄ້າມາລະ. ຜົນສຸດທ້າຍ ແສງດາວກໍເລີຍເອົາພໍ່ອອກມາປົວຢູ່ບ້ານ. ພໍ່ແມ່ພີ່ນ້ອງຮູ້ບໍ່ ເພິ່ນບໍ່ຕາຍຄືວ່າໝໍວ່າ ເພິ່ນບໍ່ຕາຍຄືໝໍວ່າ ເພິ່ນຢູ່ໄດ້ອີກຕ່າງຫາກ ຈົນໄປເຖິງຮອດ September. ອັນນີ້ໝາຍເຖິງ ຖ້າເພິ່ນບໍ່ຍອມໄປໂຮງໝໍນະ ເພາະວ່າພໍ່ຂີ້ດື້ ເອົາໝໍຈີນມາປົວນະ ຈົນທ້ອງເພິ່ນແວບລົງ ແລະ ພໍ່ເພິ່ນຍັງບືນ. ຫຼັງຈາກລາວດີລະ ນະ ຮູ້ບໍ່ ຫຼັງຈາກລາວດີນະ ທ້ອງລາວກໍແວບລົງ ແລະ ຝືນໄປ ຢາກໄດ້ເອົາເລືອດໃສ່ນະ. ໝໍກໍເຕືອນຢູ່ແລ້ວວ່າ ຖ້າຈະເອົາເລືອດໃສ່ ມັນຊິ flood system ເຈົ້າເດ້ ຄ້າຍໆກັບເຊື້ອໂລກໂຄໂຣນາໄວຣັສ ພໍ່ແມ່ພີ່ນ້ອງ. ຍາມໂຄໂຣນາໄວຣັສເຂົ້າໂຕເຮົານະ ມັນຊິ overflow flood the system ເຮົາ. ຖ້າແມ່ນຫຍັງມັນຍາກໆນີ້ ມັນຊິເຮັດໃຫ້ເຮົາໃຈຂາດກັນ ເພາະວ່າມັນມີແຕ່ນ້ຳ ມີແຕ່ຫຍັງເດ້. But anyway ເອົາໄວ້ສ່ຳນັ້ນ ມື້ໜ້າມາເວົ້າກັນຕໍ່ເນາະ. ເພາະວ່າຫຼັກສະນັ້ນ ການຢູ່ດີກິນດີນີ້ ເຮົາຕ້ອງເບິ່ງແຍງເລື່ອງນ້ຳ ເລື່ອງລົມເທົ່ານັ້ນ ພໍ່ແມ່ພີ່ນ້ອງ. ສິ່ງຢ່າງອື່ນນະແມ່ນ secondary ທີສອງ. ຫຼັກສະນັ້ນ ນ້ຳຮ້ອນນີ້ສຳຄັນ ເພາະວ່າຄວາມຮ້ອນນີ້ເຮັດໃຫ້ເຮົາຟື້ນຂຶ້ນໄດ້ໄປຕໍ່. ລັກສະນັ້ນເວົ້າງ່າຍໆ ບໍ່ເວົ້າຍາກ ໂອເຄ. ມີຫຍັງກໍເບິ່ງແຍງໂຕເອງ ແລ້ວກໍຢ່າ depend on ຢາຫຼາຍ. ຢາມັນກໍດີຢູ່ ແຕ່ວ່າມັນບໍ່ຊ່ອຍເຮົາປານໃດດອກ ເພາະມັນເຖິງຂັ້ນໂຮງໝໍແລ້ວມັນຍາກ. ລັກສະນັ້ນກໍພະຍາຍາມເບິ່ງແຍງໂຕເອງ ມີຫຍັງດີໆກໍກິນໄປ ບັກມ່ວງຂຽວ ບັກກ້ຽງ ກິນ ແຕ່ວ່າເຂົາວ່າກິນຫຼາຍຢ່າງນະ ຢ່າໃຫ້ກິນເກີນ. ກິນນ້ຳເຜິ້ງຫຼາຍກໍບໍ່ດີ ກິນເບຍຫຼາຍກໍບໍ່ດີ ແຕ່ວ່າທຸກຢ່າງນີ້ ເບຍ ເຫຼົ້າ ແມ່ນຫຍັງດີໝົດ ແຕ່ວ່າເຮົາກິນໄປຫຼາຍຢ່າງນະ ມັນ overdose ເຂົ້າໃຈບໍ່? ມັນ flooded system ເຮົາ. ລັກສະນັ້ນກິນຫຍັງໃຫ້ມັນພໍດີກັນ ເຈົ້າ. ເອົາໄວ້ສ່ຳນີ້ກ່ອນ ມື້ໜ້າ ມື້ໃນມາເວົ້າກັນໃໝ່. Thank you ສະບາຍດີ ແສງດາວ.